ປະເທດລາວເປັນປະເທດໜຶ່ງທີ່ມີພື້ນທີ່ເອື້ອອຳນວຍຕໍ່ການເຮັດກະສິກຳ. ອົງການກອຍກ້າຈຶ່ງໄດ້ລິເລີ່ມໂຄງການພັດທະນາຊົນນະບົດທີ່ມີຊື່ວ່າ ໂຄງການສ້າງແຜນກິດຈະກຳພັດທະນາຊົນນະບົດ ເພື່ອສ້າງລາຍຮັບໃຫ້ຊົນນະບົດຢູ່ແຂວງພາກເໜືອ ແລະ ພາກກາງຂອງ ສປປ ລາວ. ໂດຍໂຄງການເນັ້ນໃສ່ສ້າງຄວາມເຂັ້ມແຂງ ເຮັດໃຫ້ສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ສາມາດດຳເນີນການຖ່າຍທອດຫຼັກສູດບົດຮຽນ ແລະ ເຕັກນິກດ້ານກະສິກຳ. ສຳລັບໂຄງການຂັ້ນແຂວງ ໄດ້ຊ່ວຍເຫຼືອໃນການປັບປຸງສູນໃຫ້ເປັນລະບົບການບໍລິການສົ່ງເສີມທາງດ້ານເຕັກນິກ ໃນລະດັບຂັ້ນແຂວງທີ່ມີຄວາມເຂັ້ມແຂງ. ສ່ວນໂຄງການຂັ້ນບ້ານ ໂດຍຊ່ວຍພັດທະນາຊຸມຊົນໃນກຸ່ມບ້ານເປົ້າໝາຍໃຫ້ບັນລຸ ເນັ້ນໃສ່ວຽກງານໂຄງລ່າງພື້ນຖານການຜະລິດກະສິກຳ ຜ່ານການຈັດຕັ້ງກອງທຶນສ້າງລາຍຮັບ, ສ້າງຂີດຄວາມອາດສາມາດໃຫ້ແກ່ຊຸມຊົນ ໂດຍມີການປະກອບສ່ວນຂອງຊາວບ້ານອີກດ້ວຍ. ໃນງົບປະມານ 12.5 ລ້ານໂດລາສະຫະລັດ ໃນໄລຍະການຈັດຕັ້ງປະຕິບັດໂຄງການແຕ່ປີ 2022 ຫາ 2025 ໂດຍຜູ້ຈັດຕັ້ງປະຕິບັດໂຄງການແມ່ນ ສະຖາບັນເພື່ອຍຸດທະສາດການພັດທະນາ ສ ເກົາຫຼີ ຫຼື KDS. ຢູ່ສາມແຂວງເປົ້າໝາຍ ຄື ແຂວງວຽງຈັນ ມີສອງຕົວເມືອງ ສີ່ບ້ານ. ແຂວງຊຽງຂວາງ ມີສອງຕົວເມືອງ ສີ່ບ້ານ ແລະ ແຂວງບໍລິຄຳໄຊ ມີສາມຕົວເມືອງ ແລະ ຫົກບ້ານ. ຕໍ່ໄປຂໍເຊີນຮັບຟັງບົດສຳພາດຂອງບັນດາທ່ານຫົວໜ້າສູນ. ສະບາຍດີເນາະ, ຂ້າພະເຈົ້າຊື່ ວົງສະຫວັນ ວົງກະສອນ ເປັນຫົວໜ້າສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີແຫ່ງນີ້ເນາະ. ຕໍ່ກັບໂຄງການທີ່ໄດ້ສະໜັບສະໜູນເຂົ້າໃນການພັດທະນາສູນຂອງພວກເຮົາເນາະ, ໂດຍສະເພາະແມ່ນໂຄງການຂອງຄອຍກ້ານີ້ ໄດ້ພັດທະນາຫຼາຍສິ່ງຫຼາຍຢ່າງເນາະ, ຕໍ່ກັບການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານຂອງສູນພວກເຮົາເນາະ, ໄດ້ຍົກລະດັບທາງດ້ານເຕັກນິກວິຊາການນີ້ເພີ່ມຂຶ້ນ ແລະ ນອກນັ້ນກໍຍັງໄດ້ສ້າງຜູ້ຝຶກຢູ່ພາຍໃນສູນຂອງພວກເຮົານີ້ ໂດຍແມ່ນບຸກຄະລາກອນຂອງພວກເຮົານີ້ ກາຍເປັນອາຈານ, ກາຍເປັນຜູ້ຝຶກທີ່ສາມາດຖ່າຍທອດຄວາມຮູ້ເຕັກນິກການປູກການລ້ຽງໄດ້ເພີ່ມຂຶ້ນ ແລະ ນອກນັ້ນ ພວກເຮົາກໍຍັງໄດ້ພັດທະນາພື້ນຖານໂຄງລ່າງຢູ່ສວນສາທິດຈຳນວນໜຶ່ງຂຶ້ນຕື່ມອີກເນາະ, ເຊິ່ງວ່າມີຫຼາກຫຼາຍກິດຈະກຳ, ໃນນັ້ນກໍມີກິດຈະກຳກ່ຽວກັບການປູກຜັກໃນເຮືອນຮົ່ມ, ກິດຈະກຳປູກເຫັດ, ກິດຈະກຳລ້ຽງໄກ່, ກິດຈະກຳລ້ຽງງົວ ແລະ ກິດຈະກຳລ້ຽງປາ ເພາະພັນປາກົບເນາະ. ສຳລັບອຸປະກອນຕ່າງໆ ທີ່ທາງໂຄງການຂອງຄອຍກ້ານີ້ໄດ້ສະໜັບສະໜູນໃຫ້ທາງສູນພວກເຮົາເນາະ ເປັນວັດຖຸອຸປະກອນ ແລ້ວກະເປັນກົນຈັກທີ່ມີຄວາມສຳຄັນຫຼາຍເນາະ ຕໍ່ກັບສູນຂອງພວກເຮົາ, ເຊິ່ງວ່າເຄື່ອງໄມ້ອຸປະກອນດັ່ງກ່າວນັ້ນເນາະ ຈະຊ່ວຍໃຫ້ການຜະລິດຂອງສູນເຮົາ ຫຼືວ່າການສາທິດການປູກການລ້ຽງຢູ່ບັນດາກິດຈະກຳຢູ່ສູນຂອງພວກເຮົານີ້ ສາມາດຈັດຕັ້ງປະຕິບັດສະແດງໃຫ້ຜູ້ມາຝຶກອົບຮົມເນາະ ຢູ່ພາຍໃນສູນຂອງພວກເຮົານີ້ ໃຫ້ສາມາດເຂົ້າໃຈໄດ້ງ່າຍຂຶ້ນ ແລ້ວກະພ້ອມນັ້ນກະສາມາດຖ່າຍທອດການປະຕິບັດຕົວຈິງເນາະ ໃຫ້ແກ່ຜູ້ທີ່ມາຝຶກອົບຮົມຢູ່ພາຍໃນສູນຂອງພວກເຮົານີ້ໃຫ້ເຂົ້າໃຈ. ເອີ້ນວ່າເຮັດໃຫ້ສູນພວກເຮົານີ້ມີໃບໜ້າໃໝ່ເນາະ, ມີການປ່ຽນແປງໃໝ່ ແລ້ວກະພ້ອມນັ້ນໄດ້ສ້າງໃຫ້ສູນພວກເຮົານີ້ກາຍເປັນຖານຮຽນຮູ້ທາງດ້ານເຕັກນິກວິຊາການກະສິກຳ ເພື່ອຈະຖ່າຍທອດສົ່ງຕໍ່ຄວາມຮູ້ຕ່າງໆເນາະ ໄປຍັງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວລາວຂອງພວກເຮົາ. ສະບາຍດີ, ຂ້າພະເຈົ້າຊື່ ຄຳສາຍ ສຸມູນທອງ ເປັນຮອງຫົວໜ້າພະແນກກະສິກຳປ່າໄມ້ແຂວງວຽງຈັນ. ພວກເຮົາໄດ້ຈັດຕັ້ງປະຕິບັດສ້າງສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດແຂວງວຽງຈັນ ຢູ່ບ້ານປາກແຈ້ງ ເມືອງວຽງຄຳ ແຂວງວຽງຈັນ ແລະ ພວກເຮົາໄດ້ປັບປຸງສະຖານີເຄືອຂ່າຍສອງສະຖານີ, ສະຖານີທີໜຶ່ງຢູ່ເມືອງກາສີ ເອີ້ນວ່າສະຖານີບໍລິການເຕັກນິກກະສິກຳເມືອງກາສີ ແລະ ສະຖານີທີສອງຢູ່ເມືອງແມດ ເອີ້ນວ່າສະຖານີບໍລິການເຕັກນິກກະສິກຳເມືອງແມດ. ໃນການຮ່ວມມືສ້າງຕັ້ງສູນສົ່ງເສີມກະສິກຳຢູ່ແຂວງວຽງຈັນ ໃນສອງສາຂາ ແລະ ກັບສູນນີ້ ພວກເຮົາຈະມີການປະສານສົມທົບກັນໃນດ້ານການສົ່ງເສີມກະສິກຳ ແລະ ພັດທະນາຊົນນະບົດ ເພື່ອເປັນບ່ອນໃນການຝຶກອົບຮົມ ແລະ ກະບ່ອນຜັນຂະຫຍາຍວຽກງານກະສິກຳ ສ້າງລາຍຮັບໃຫ້ແກ່ປະຊາຊົນ. ທຳອິດກໍແມ່ນຢູ່ພາຍໃນສີ່ບ້ານເປົ້າໝາຍຂອງສູນນີ້ກ່ອນ ແລະ ຫຼັງຈາກນັ້ນພວກເຮົາຈະຂະຫຍາຍອອກໄປເປັນລຳດັບຕາມແຜນປີຂອງສູນເນາະ. ໄລຍະເລີ່ມຕົ້ນນີ້ ພວກເຮົາຊິໄດ້ຝຶກອົບຮົມວິຊາການປູກຜັກສະອາດ ແມ່ນການນຳໃຊ້ເຕັກນິກກະສິກຳທີ່ດີ ຫຼືວ່າ GAP ໃຫ້ແກ່ບັນດາພະນັກງານຢູ່ໃນສູນ ແລະ ພະນັກງານຢູ່ເຄືອຂ່າຍຂອງສະຖານີ ເພື່ອເປັນແບບຢ່າງຜັນຂະຫຍາຍໃຫ້ແກ່ປະຊາຊົນຢູ່ບ້ານເປົ້າໝາຍຂອງໂຄງການເທື່ອລະກ້າວ. ຫຼັງຈາກນັ້ນ ປະຊາຊົນນຳໃຊ້ເຕັກນິກຢູ່ສູນຫັ້ນແຜ່ຫຼາຍໄປແລ້ວ, ປະຊາຊົນອ້ອມຂ້າງທີ່ບໍ່ແມ່ນບ້ານເປົ້າໝາຍກໍສາມາດເຂົ້າມາເອົາບົດຮຽນ ແລ້ວກໍຜັນຂະຫຍາຍອອກໄປຫຼາຍບ້ານຂຶ້ນ, ຫຼາຍບ້ານຂຶ້ນ, ປັບປຸງຊີວິດການເປັນຢູ່ຂອງເຂົາເຈົ້າ ສາມາດກຸ້ມຕົນເອງໄດ້ໃນອະນາຄົດ. ສະບາຍດີເນາະ, ຂ້າພະເຈົ້າຊື່ ຫົງທອງ ພິມມະສານ, ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ ແຂວງຊຽງຂວາງ. ໜ້າທີ່ຮັບຜິດຊອບແມ່ນຊີ້ນຳໂຄງການສົ່ງເສີມການລ້ຽງສັດທີ່ຮ່ວມມືກັບທາງກອຍກ້ານີ້ ທາງສູນຫຼັກແສນເນາະ. ເມື່ອກ່ອນສູນດັ່ງກ່າວນີ້ເປັນສູນບໍລິການເຕັກນິກຂອງເມືອງຜາໄຊ ແລະ ເປົ້າໝາຍຂອງພະແນກກໍຄືແຂວງຫັ້ນເນາະ ນຳໃຊ້ພື້ນທີ່ດັ່ງກ່າວເນາະ ເພື່ອສ້າງເປັນສູນລະດັບແຂວງ ໂດຍໄດ້ຮັບການສະໜັບສະໜູນຈາກທາງກອຍກ້ານີ້. ສະນັ້ນ ເອົາສູນດັ່ງກ່າວນີ້ ເອົາສອງຈຸດນີ້ມາລວມເຂົ້າກັນເປັນບ່ອນດຽວກັນ ເພື່ອສ້າງໃຫ້ເປັນສູນດັ່ງກ່າວເນາະ. ພື້ນຖານກໍອີງໃສ່ວ່າແຂວງຊຽງຂວາງເປັນແຂວງໜຶ່ງຖືເອົາວຽກງານລ້ຽງສັດເປັນບູລິມະສິດອັນດັບໜຶ່ງເນາະ. ທາງອົງການກອຍກ້າເພິ່ນກໍໄດ້ສ້າງໂຄງການນີ້ດັ່ງກ່າວນີ້ຂຶ້ນມາເນາະ, ໂດຍສະເພາະແມ່ນເພິ່ນໄດ້ໃຫ້ງົບປະມານທັງໝົດແມ່ນ 600,000 US ໂດລາເນາະ ເພື່ອຈະທຸ່ມເຂົ້າມາໃນການເຮັດໂຄງການດັ່ງກ່າວເນາະ. ໃນນັ້ນເພິ່ນກໍໄດ້ສະໜອງເວົ້າເລື່ອງປຸກໂຄງສ້າງໂຄງລ່າງນີ້ເນາະ, ໂດຍສະເພາະແມ່ນມີຫ້ອງການເນາະ, ມີຫ້ອງແລັບເນາະ, ແລ້ວກໍມີສາງມ້ຽນລົດ ແລ້ວກໍມີຄອກງົວ ແລ້ວກໍຈຸດຜະລິດອາຫານສັດເນາະ ຢູ່ໃນຂອບເຂດຂອງນີ້ນີ້. ໃນວຽກງານສົ່ງເສີມຫັ້ນ ແມ່ນເຮົາໄດ້ເຮັດຢູ່ໃນສອງເມືອງ ເກົ້າບ້ານເນາະ, ມີທັງເມືອງແປກສອງບ້ານ, ເມືອງຜາໄຊນີ້ເຈັດບ້ານ. ຜູ້ທີ່ຮ່ວມວຽກເຮົາຫັ້ນແມ່ນ 70 ຄອບຄົວ. ໃນກຸ່ມນີ້ແມ່ນເຮົາໄດ້ສົ່ງເສີມຫັ້ນແມ່ນ ໜຶ່ງ ແມ່ນສະໜອງນ້ຳເຊື້ອ ແລະ ເຮັດການປະສົມພັນທຽມຮ່ວມກັບຄອບຄົວຫັ້ນເນາະ. ອັນສອງ ເຮົາໄດ້ສະໜອງເວົ້າເລື່ອງເຕັກນິກ ແລະ ກະວິທີການບຳລຸງຮັກສາຜະລິດອາຫານສັດເນາະ. ອັນສາມ ແມ່ນເວົ້າເລື່ອງສົ່ງເສີມການວຽກງານສັດວະແພດ ໂດຍສະເພາະແມ່ນວຽກງານການຮັກສາສຸຂະພາບສັດເນາະ ໃນການສັກຢາວັກຊີນຫຍັງຕ່າງໆ ໃຫ້ກັບກຸ່ມດັ່ງກ່າວຫັ້ນເນາະ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ທ້າວ ໂຕອີ ນ້ອຍມະນີ ເປັນຫົວໜ້າສູນບໍລິການເຕັກນິກກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ແຂວງບໍລິຄຳໄຊ. ສູນເຮົາລະແມ່ນເຄື່ອນໄຫວຢູ່ສາມໜ້າທີ່ຫຼັກ. ວຽກຫຼັກໂຕທີໜຶ່ງລະແມ່ນການຜະລິດ ຫຼືວ່າຄົ້ນຄວ້າການຜະລິດ, ເຮັດບ່ອນສາທິດ, ບ່ອນທົດລອງໃຫ້ຊາວກະສິກອນ ແລະ ຜະລິດແນວພັນພືດ, ແນວພັນສັດ. ວຽກໂຕທີສອງແມ່ນສົ່ງເສີມຖ່າຍທອດເຕັກນິກ, ຂະບວນການຜະລິດໃຫ້ຊາວກະສິກອນ. ສາມລະ ຄຸ້ມຄອງກຸ່ມ ແລະ ສະຫະກອນຂອງຜູ້ຜະລິດກະສິກຳ. ສູນຂອງແຂວງເຮົາເນາະ ທີ່ເພິ່ນຊ່ວຍເຫຼືອ ແລະ ເພິ່ນໃຫ້ນີ້ລະແມ່ນ ອັນທີໜຶ່ງລະແມ່ນປັບປຸງ ຫຼືວ່າກໍ່ສ້າງຫ້ອງການຈຳນວນໜຶ່ງຫຼັງ ທີ່ໃຊ້ເປັນຫ້ອງຝຶກອົບຮົມ ແລະ ຫ້ອງວິໄຈ. ສອງລະ ກໍ່ສ້າງຕະຫຼາດ. ໂຕທີສາມລະແມ່ນຕິດຕັ້ງລະບົບຊົນລະປະທານໂດຍໃຊ້ໄຟຟ້າແສງອາທິດ ຫຼືວ່າໂຊລາເຊວ. ໂຕທີສີ່ລະ ສະໜອງອຸປະກອນປະສົມພັນທຽມງົວຄວາຍ. ຫ້າລະ ປັບປຸງຄອກງົວ ແລະ ສ້າງທົ່ງຫຍ້າ. ກິດຈະກຳໂຕທີຫົກລະແມ່ນສ້າງເຮືອນຮົ່ມ ແລະ ເຮືອນກ້າເບ້ຍໄມ້ໃຫ້ໝາກ. ນອກຈາກນັ້ນເພິ່ນຍັງຊື້ພາຫະນະ ແລະ ອຸປະກອນຮັບໃຊ້ການຜະລິດ ເປັນຕົ້ນແມ່ນລົດໄຖໃຫຍ່ໜຶ່ງຄັນ, ເຄື່ອງປັ່ນດິນ. ເມື່ອອີກຈາກນັ້ນເພິ່ນຍັງໄດ້ສະໜອງທຶນຈຳນວນໜຶ່ງໃຫ້ສູນເຮົາເປັນທຶນໝູນວຽນເຮັດການຜະລິດ ເປັນຕົ້ນແມ່ນສະໜອງແນວພັນປາ, ແນວພັນເຂົ້າ, ແນວພັນພືດຜັກ ແລະ ອາຫານສັດທີ່ມາເຮັດການຜະລິດເຮົາພາຍໃນສູນ. ສຳລັບປະຊາຊົນເນາະ ທີ່ມີສ່ວນຮ່ວມ ຫຼື ມາທັດສະນະ ຫຼື ມາຮ່ວມວຽກງານກັບສູນເນາະ ເຂົາເຈົ້າຈະນຳເອົາບົດຮຽນຕ່າງໆ ພາຍໃນສູນທີ່ເຮົາໄດ້ສິດສອນ ຫຼື ເຮົາບໍລິການນີ້ນະ ໄປພັດທະນາການຜະລິດຂອງເຂົາເຈົ້າ ຈາກການຜະລິດແບບທຳມະຊາດ ຫຼືວ່າຍັງໃຊ້ສິ່ງທີ່ບໍ່ທັນສະໄໝນະ ໃຫ້ມີການພັດທະນາຂຶ້ນ ເພື່ອກ້າວໄປສູ່ການພັດທະນາຂອງຄອບຄົວຂອງເຂົາເຈົ້ານະ ດີຂຶ້ນ ເພື່ອຫຼຸດພົ້ນອອກຈາກຄວາມທຸກຍາກ. ສຳລັບໂຄງການຂັ້ນບ້ານ 14 ບ້ານເປົ້າໝາຍ ຈາກເຈັດຕົວເມືອງໃນສາມແຂວງ ທີ່ໂຄງການກອຍກ້າສະໜັບສະໜູນ ຫຼັກໆແມ່ນການສະໜັບສະໜູນດ້ານກະສິກຳ, ດ້ານໂຄງລ່າງພື້ນຖານ, ວຽກງານກອງທຶນພັດທະນາບ້ານ ແລະ ກອງທຶນສ້າງລາຍຮັບ ແລະ ການປະກອບສ່ວນຂອງບ້ານ. ດ້ວຍການສະໜັບສະໜູນຈາກໂຄງການກອຍກ້າ, ຊາວບ້ານໃນເຂດຈຸດສຸມເປົ້າໝາຍກຳລັງຮຽນຮູ້ທັກສະໃໝ່ໆ ເພື່ອນຳໃຊ້ເຂົ້າໃນການຜະລິດຂອງຕົນເອງ ແລະ ທັງສາມາດປັບປຸງຄຸນນະພາບຊີວິດຂອງເຂົາເຈົ້າ ໂດຍການສ້າງກົນໄກການພັດທະນາແບບຍືນຍົງຂອງຊຸມຊົນຊົນນະບົດ ຈາກການນຳໃຊ້ສິ່ງອຳນວຍຄວາມສະດວກທີ່ທາງໂຄງການສະໜັບສະໜູນໃນການສ້າງລາຍຮັບເພີ່ມໃຫ້ຄອບຄົວ. ສິ່ງເຫຼົ່ານີ້ບໍ່ພຽງແຕ່ເປັນການຊ່ວຍເຫຼືອຊາວບ້ານໃຫ້ມີຜົນຜະລິດກະສິກຳທີ່ດີຂຶ້ນ, ແຕ່ຍັງເປັນການແບ່ງປັນຄວາມຮູ້, ການເຮັດວຽກຮ່ວມກັນ ແລະ ການຊ່ວຍໃຫ້ຊຸມຊົນມີຄວາມເຂັ້ມແຂງ ແລະ ສາມາດຊ່ວຍເຫຼືອຕົນເອງໄດ້.